ງານບຸນຜ້າປ່າສາມັກຄີ 108 ກອງ ແລະ ສົມໂພດພະພຸດທະຮູບ ທີ່ວັດໂພນແຮ່ ບ້ານສັນທົ່ງ ເມືອງເລົ່າງາມ ແຂວງສາລະວັນ ປີນີ້ໄດ້ຈັດຂຶ້ນຢ່າງເປັນຂະບວນຟົດຟື້ນ, ມີຄວາມໝາຍທາງດ້ານວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາວພຸດ. ວັນພະຫັດທີ 4 ເມສາ ກົງກັບມື້ແຮມ 15 ຄ່ຳ ເດືອນ 4, ມື້ຂຶ້ນ 1 ຄ່ຳ ເດືອນ 5 ພ.ສ. 2562 ເປັນມື້ຮັບບໍລິຈາກວັດຖຸປັດໄຈ ທີ່ວັດປ່າສະຫວັນພົມ ບ້ານດົງໝາກຄາຍ ເມືອງໄຊທານີ ນະຄອນຫຼວງວຽງຈັນ. ວັນທີ 5 ເດືອນເມສາ ເວລາ 13 ໂມງ ຫາ 14 ໂມງແລງ ເຕົ້າໂຮມສັດທາຍາດໂຍມ ເພື່ອກຽມອອກເດີນທາງໄປສູ່ເສັ້ນທາງເລກທີ 13 ໃຕ້ ສູ່ແຂວງສາລະວັນ. ວັນເສົາທີ 6 ເມສາ ກົງກັບມື້ຂຶ້ນ 2 ຄ່ຳ ເດືອນ 5 ພ.ສ. 2562 ກອງຜ້າປ່າສາມັກຄີ ໄດ້ຮັບການຕ້ອນຮັບຈາກອຳນາດການປົກຄອງ ແລະ ພໍ່ແມ່ປະຊາຊົນບ້ານສັນທົ່ງ. ຈາກນັ້ນເວລາ 9 ໂມງເຊົ້າ ໄດ້ເຕົ້າໂຮມກັນ ແລະ ພ້ອມກັນແຫ່ຜ້າປ່າສາມັກຄີ ອ້ອມວັດໂພນແຮ່ສາມຮອບ ດ້ວຍບັນຍາກາດຟົດຟື້ນມ່ວນຊື່ນ ອັນເປັນເອກະລັກ. ຈາກນັ້ນເວລາ 10 ໂມງ ແມ່ນໄດ້ມີພິທີບາສີເຈົ້າພາບເຈົ້າສັດທາຜ້າປ່າ ແລະ ຮັບຊົມສິລະປະຈາກນ້ອງນ້ອຍນັກຮຽນ. ເວລາ 20 ໂມງກາງຄືນ ແມ່ນໄດ້ມີພິທີສູດປະລິດຕະມຸງຄຸນ. 21 ໂມງ ເຂົ້າສູ່ພິທີໄຕ້ທຽນໄຊ ສົມໂພດພະພຸດທະຮູບຕະຫຼອດຄືນ. ເຊິ່ງພາຍໃນງານມີພະອາຈານ ຄຳແສນ ວິໄລສັກ ປະທານອົງການພຸດທະສາສະໜາສຳພັນລາວເຂດ 7, ເຈົ້າອະທິການວັດໂພນແຮ່ ບ້ານສັນທົ່ງ, ພະອາຈານ ບຸນມາ ທຳມະວົງ ຮອງປະທານອົງການພຸດທະສາສະໜາສຳພັນລາວເມືອງເລົ່າງາມ, ພະອາຈານ ປູ່ຄຳໄຂ ທຳມະວົງ ປະທານທີ່ປຶກສາອົງການພຸດທະສາສະໜາສຳພັນລາວເມືອງເລົ່າງາມ, ຕະຫຼອດຮອດພະອາຈານທີ່ໄດ້ນິມົນມາຈາກວັດແຫ່ງຕ່າງໆເຂົ້າຮ່ວມ. ພາຍນອກມີແມ່ອອກ ສູນທອນ ເຈົ້າເມືອງເມືອງເລົ່າງາມ, ພໍ່ອອກ ພູວຽງ ດ່ຽມມະວົງສາ ຄະນະປະຈຳພັກແຂວງ, ຫົວໜ້າກອງບັນຊາການທະຫານແຂວງສາລະວັນ, ຕະຫຼອດຮອດອຳນາດການປົກຄອງບ້ານ, ເຖົ້າແກ່ແນວໂຮມ, ເຈົ້າສັດທາ ແລະ ອອກຕົນຍາດໂຍມເຂົ້າຮ່ວມຢ່າງຫຼວງຫຼາຍ. ຕອນເຊົ້າຂອງວັນອາທິດທີ 7 ເມສາ ກົງກັບມື້ຂຶ້ນ 3 ຄ່ຳ ເດືອນ 5 ພ.ສ. 2562 ມີພິທີໄຫວ້ພະຮັບສິນ ຖວາຍແດ່ພະສົງສາມະເນນ ແລະ ເປັນອັນວ່າຈົບພິທີທາງສາສະໜາ. ພະອາຈານ ຄຳແສນ ວິໄລສັກ ເຈົ້າອະທິການວັດໂພນແຮ່ ບ້ານສັນທົ່ງ ໄດ້ໃຫ້ຮູ້ວ່າ ຈຸດປະສົງຂອງການຈັດງານບຸນຜ້າປ່າສາມັກຄີໃນຄັ້ງນີ້ ເພື່ອເປັນການສົມທົບທຶນການສ້າງກຸຕິເມດຕາທຳ ມູນຄ່າ 500 ລ້ານກີບ, ເຊິ່ງປັດຈຸບັນແມ່ນໄດ້ຕັ້ງເສົາຈຳນວນ 25 ຕົ້ນ ແລະ ນອກນັ້ນຍັງຈະໄດ້ສືບຕໍ່ກໍ່ສ້າງປະຕູໂຂງ, ສ້າງສາລາໂຮງທຳທີ່ຍັງບໍ່ທັນສຳເລັດ ແລະ ອື່ນໆ. ທັງນີ້ຍັງເປັນການອະນຸລັກຮັກສາ ແລະ ປົກປັກຮັກສາຮີດຄອງປະເພນີອັນດີງາມ, ສ້າງວັດແຫ່ງນີ້ໃຫ້ກາຍເປັນບ່ອນປະຕິບັດທຳ, ເປັນມູນມັງມໍລະດົກຂອງຊາດ, ເປັນບ່ອນຮຽນຮູ້ຂອງຄົນລຸ້ນຫຼັງ. ປະສົງໃນການຈັດງານໃນຄັ້ງນີ້ກໍແມ່ນເພື່ອສົມທົບທຶນກໍ່ສ້າງກຸຕິເມດຕາທຳມູນຄ່າ 500 ລ້ານກີບ. ປັດຈຸບັນນີ້ເຮົາກຳລັງຍົກຍໍເສົາໄວ້ ກໍມີຢູ່ 20 ຕົ້ນ ແລະ ກໍມີເພີ່ມອີກຫ້າຕົ້ນ ເປັນ 25 ຕົ້ນ. ສະນັ້ນແລ້ວໃນມື້ນີ້ກໍມີສັດທາຈາກນະຄອນຫຼວງວຽງຈັນເປັນຫຼັກ, ມີສອງແຂວງ, ມີແຂວງວຽງຈັນ ແລະ ນະຄອນຫຼວງວຽງຈັນ. ແລະ ກໍຫຼັງຈາກທອດຖວາຍຜ້າປ່າສາມັກຄີໃນຄັ້ງນີ້ແລ້ວ, ນອກຈາກເປັນການສົ່ງເສີມພະພຸດທະສາສະໜາແລ້ວ, ຍັງເປັນການສົ່ງເສີມການທ່ອງທ່ຽວຂອງແຂວງສາລະວັນເຮົາ. ໂອກາດດຽວກັນນີ້, ເຈົ້າພາບເຈົ້າສັດທາກໍໄດ້ສະແດງຄວາມຮູ້ສຶກດີໃຈທີ່ໄດ້ເຂົ້າຮ່ວມໃນການປະກອບສ່ວນວັດຖຸປັດໄຈຕາມສັດທາ ແລະ ໄດ້ເຊີນຊວນຊາວພຸດທັງຫຼາຍ ຜູ້ທີ່ມີນ້ຳໃຈເຫຼື້ອມໃສສັດທາ ຈົ່ງຮ່ວມກັນບໍລິຈາກວັດຖຸປັດໄຈ ເພື່ອສ້າງວັດແຫ່ງນີ້ໃຫ້ຮຸ່ງເຮືອງເຫຼືອງເຫຼື້ອມ ເປັນມູນມັງມໍລະດົກຕົກທອດເຊັ່ນລູກເຊັ່ນຫຼານ ແລະ ອວຍພອນໃຫ້ເຈົ້າສັດທາ ຈົ່ງມີແຕ່ຄວາມສຸກຄວາມຈະເລີນ, ມີອາຍຸສຸຂາພະລະໝັ້ນຍືນ. ນີ້ເນາະ ຂ້າພະເຈົ້າກໍໄດ້ລະດົມອອກຕົນຍາດໂຍມ ຍາດຕິພີ່ນ້ອງ ຊາວນະຄອນຫຼວງ ແລ້ວກະແຂວງວຽງຈັນເນາະ. ຂ້າພະເຈົ້າກໍສຸດທີ່ພາກພູມໃຈເນາະ ທີ່ໄດ້ນຳພາ ຫຼືວ່າປຸກລະດົມອອກຕົນຍາດໂຍມມາທຳບຸນມື້ນີ້.